ໂອ້ ລະວັງເດີເນາະ ຕະປູຫຼາຍເດ້ນີ້ ພີ່ນ້ອງເອີຍ. ໂອ້ຍ ຄືອັນມື້ນັ້ນຄືເຫັນສາຍນ້ຳມາແຕ່ເຮືອນນ້ອງອັນລາເພິ່ນພຸ້ນ. ມື້ນີ້ເຂົາຕໍ່ໃໝ່ເດ້. ໄດ້ນ້ຳໃໝ່ແລ້ວບໍ່? ໂອ້ ພີ່ນ້ອງເອີຍເນາະ ຄັກເດ້ອັນນີ້ ນ້ຳກໍໄດ້ ເຮືອນກໍງາມບາດນີ້ເນາະ. ໂດຍ ກໍໃສ່ຊະກ່ອນແລ້ວນະ ແຕ່ວ່າເພິ່ນຖ້າຫຼິ້ນປີໃໝ່ສະຫວັນ ເພິ່ນຫາກໍມາວານນີ້. ເພິ່ນມາເຮັດອີກຈັກມື້ສອງມື້ນີ້ກໍຫຸ້ມແລ້ວນີ້ ພີ່ນ້ອງເອີຍ. ໄດ້ຂຶ້ນເຮືອນໃໝ່ນ້ອງແຕງຈິງແລ້ວຈັກມື້ນີ້ເນາະ. ພີ່ນ້ອງເອີຍ ຝົນບໍ່ໄດ້ຮົ່ວບໍ່ພໍ່? ຊ່າງເພິ່ນ ເຮືອນເກົ່າຢູ່ບໍ່ໄດ້ ໂດດມາໃສ່ເຮືອນນີ້ແຫຼະ. ວານນີ້ກົບມາເທໝົດ. ໂອ້ ເນາະ. ບໍ່ມີໝ່ອງຈຸໄຟເນາະ ລາວກໍຈຸຢູ່ໝ່ອງນີ້ຄືເກົ່າ. ຍາມຝົນນີ້ກໍລຳບາກຢູ່ເດ້ພີ່ນ້ອງເອີຍເນາະ. ກ່ອນເມື່ອວານນີ້ລຳບາກອີ່ຫຼີໜຶ້ງເຂົ້າ. ຫັ້ນ ພີ່ນ້ອງເອີຍເນາະ ມັນຕ້ອງ ນີ້ມັນຕ້ອງເກາະອອກມາອີກໜ້ອຍໜຶ່ງເນາະ. ກຳລັງຊິໄດ້ເຫັນເຮືອນໃໝ່ເດ້ເນາະ. ໂດຍ ໄດ້ເຮືອນໃໝ່ກໍເຮັດກິນຢູ່ນີ້. ອັນນີ້ເປັນ 24 ແມັດພີ່ນ້ອງເອີຍເນາະ. ຮຽບຮ້ອຍທາງນີ້. ໂຕ ອຸ້ຍ ເສົາງາມດີນີ້ພີ່ນ້ອງເອີຍເນາະ. ເສົາໄດ້ແບບອີ່ຫຼີ. ໂອ້ ເສົາໜ້າ 18 ເນາະພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ສະບາຍດີອີ່ຫຼ້າ. ເນາະພີ່ນ້ອງເນາະ ບໍ່ໄດ້ສຳພາດເພິ່ນແຕ່ດົນເດ້ນີ້ພີ່ນ້ອງເອີຍ. ມື້ວານນີ້ກໍມາ ບໍ່ໄດ້ມາມື້ວານນີ້ ມາແຕ່ມື້ກ່ອນເນາະ. ໄປເອົາມາແຕ່ໃສລູກນີ້? ເອົາຢູ່ໂຮງງານ. ໂອ້ ພີ່ນ້ອງເນາະ ກິນນີ້ເດີ. ເອົາລີພີ່ນ້ອງເອີຍເນາະ. ເອົາລີເພິ່ນມາເນາະ ເພິ່ນມາມື້ຄືນນີ້ ມື້ວານນີ້. ກິນລອງເບິ່ງ. ຫວານບໍ່? ບໍ່ໄດ້ເບິ່ງ. ໝາກອັນ ໝາກອະງຸ່ນ. ຫວດ ແມ່ນໝາກ ເອົາ ບໍ່ແມ່ນບໍ່? ຫວດ ເນາະ. ອໍ ຝົນຕົກໃສ່ບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ໝຸ່ນເບິດ ອັນ ນ້ຳມັນໄຫຼເນາະ ໄຫຼເຊາະ ເຈື່ອນ ພີ່ນ້ອງ ມັນເຈື່ອນ. ມັນຈະຕ້ອງປີສອງປີພຸ້ນແຫຼະ ມັນຈັ່ງຊິແໜ້ນ. ອັນນີ້ມັນຄັ້ງແລກເດ້. ໂອ້ໂທ້ ລົດຂຶ້ນບໍ່ໄດ້ດອກ ອັນນີ້ລົດມັນຕິດຕີນມັນ ພີ່ນ້ອງເອີຍ. ໄດ້ເສຍເງິນໃຫ້ເພິ່ນຕິແມ່? ໄດ້ເສຍເງິນໃຫ້ເພິ່ນບໍ່? ອັນວ່າສາຍໄຟເພິ່ນນີ້ 3 ລ້ານ. ໂອ້ ເນາະ ພໍ່ເຈົ້າຂໍ 2 ລ້ານ 5. ເປັນໂທດເພິ່ນຍ້ອນເນາະ. ໂດຍ. ໄດ້ເສຍເງິນຍ້ອນພີ່ນ້ອງເອີຍ. ອ້າຍ ລະມັດລະວັງຫັ້ນແຫຼະ ບາດນີ້ເຮັດຫຍັງກະ ໄດ້ 8 ລ້ານ. ໂອ້. ຕິໂທ ພີ່ນ້ອງເອີຍເນາະ ລ່າສຸດສຸດລ້າ ພີ່ນ້ອງເອີຍເນາະ ບ້ານນ້ອງແຕງຈິງ ກໍຖືວ່າເປັນຮູບເປັນຮ່າງເນາະ ພີ່ນ້ອງເນາະ. ຕັ້ງວົງກົບ ພີ່ນ້ອງເອີຍ ຂັ້ນຕອນ ໂອ້ໂທ້ເນາະ ລວດເລັວວ່ອງໄວຂະໜາດ ພີ່ນ້ອງເອີຍເນາະ. ທາງພໍ່ເພິ່ນກໍກຳລັງສາດນ້ຳໃສ່ ເນາະ ດີໃຈນຳລາວ ພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຜູ້ສູ່ຄົນ. ມື້ນີ້ທາງບ່າວຈັນກະຖືໂອກາດເນາະ ພີ່ນ້ອງເນາະ ແວະວຽນເຂົ້າມາອັບເດດເບິ່ງເນາະ ໜ້າງານບ້ານຂອງນ້ອງແຕງຈິງ ພີ່ນ້ອງເອີຍເນາະ ທີ່ທີມງານເພິ່ນໄດ້ຮັບຜິດຊອບຢູ່ນີ້ວ່າຊັ້ນຊະເນາະ. ຄືເຮັດສະໝ້ອຍສະໝີ່ຢູ່ແທ້ມື້ນີ້ ຊ່າງບໍ່ໄດ້ຢູ່ບໍ່? ຊ່າງບໍ່ຢູ່ ມື້ມັນກໍພັກ ມື້ຮືມັນມາ. ໂອ້ ເປັນວັນອາທິດບໍ່? ເປັນຫຍັງ ເປັນວັນຫຍັງຂອງເພິ່ນ? ມັນໄປຂຶ້ນ ມັນເຮັດເຮືອນໃຫ້ເຂົາ ເຂົາເຊີນຂຶ້ນເຮືອນໃໝ່ ບໍ່ ຫຼືວ່າເຂົາເຊີນໄປ ອໍ ໄປເຮັດເຮືອນໃຫ້ເພິ່ນ ແລ້ວເພິ່ນເຊີນຂຶ້ນ ເຊີນຂຶ້ນເຮືອນ. ຢ້ານມັນມາ ຢ້ານໄປຫາຮັບ ຮັບທາງອື່ນກ່ອນເນາະ. ມັນຮັບໃຫ້ລູກນ້ອງ ມັນເຮັດລູກນ້ອງມັນຫຼາຍເດ້. ໄປເອົາງານໂຕອື່ນຕື່ມອີກເນາະ. ສະບາຍດີ. ສະບາຍດີເດີເນາະ ທາງແມ່ນ້ອງແຕງຈິງເພິ່ນເນາະ. ໂອ້ ນັ່ງແລຄວາມງາມຂອງເຮືອນຢູ່ເນາະ. ໂດຍ. ວ່າຊິຄົນເຈັບ ຂ້ອຍບໍ່ໄຫວ ເຈັບຕີນ. ເປັນອີຫຍັງເຈັບຕີນ? ຢຽບຕະປູເຊົ້ານີ້. ໂອ້ ລະວັງເດີເນາະ ຕະປູຫຼາຍເດ້ນີ້ ພີ່ນ້ອງເອີຍ. ໂອ້ຍ ຄືອັນມື້ນັ້ນຄືເຫັນສາຍນ້ຳມາແຕ່ເຮືອນນ້ອງອັນລາເພິ່ນພຸ້ນ. ມື້ນີ້ເຂົາຕໍ່ໃໝ່ເດ້. ໄດ້ນ້ຳໃໝ່ແລ້ວບໍ່? ໂອ້ ພີ່ນ້ອງເອີຍເນາະ ຄັກເດ້ອັນນີ້ ນ້ຳກໍໄດ້ ເຮືອນກໍງາມບາດນີ້ເນາະ. ໂດຍ. ວ່າໃສ່ຊຸດກ່ອນແລ້ວນະ ແຕ່ວ່າເພິ່ນຖ້າຫຼິ້ນປີໃໝ່ສະຫວັນ ເພິ່ນຫາກໍມາວານນີ້. ໃຫຍ່ຍັງມີຊ່ອຍບໍ່ໄດ້ດອກ. ໂອ້ ທີມງານນ້ອຍ. ເພິ່ນໃສ່ນ້ຳແລ້ວ ພີ່ນ້ອງເອີຍເນາະ ຜູ້ ໂດຍ ເພິ່ນຕໍ່ອັນນີ້ໄປໝ່ອງອາບນ້ຳອາບໃນຄັກແນ່ແລ້ວບໍ່? ເພິ່ນໃສ່ ເພິ່ນເຖິງ ມີທໍ່ ທໍ່ບໍ່ເຖິງ. ອໍ ຍັງບໍ່ມີ. ຍັງບໍ່ໃສ່ກອກ. ເພິ່ນໃຫ້ໄປຊື້ໃໝ່ທໍ່. ໂຕ ພີ່ນ້ອງເອີຍເນາະ ຍັງຂາດແຕ່ຫ້ອງນ້ຳແລ້ວບາດນີ້ເນາະ. ແມ່ນ. ໄດ້ເຮືອນໄດ້ນ້ຳ ຂາດແຕ່ຫ້ອງນ້ຳແລ້ວ ພີ່ນ້ອງເອີຍ ກັບໄຟເນາະ ບ້ານຫຼັງນີ້ ໄດ້ເຮືອນງາມດີນີ້ ພີ່ນ້ອງເອີຍ. ຄົນອັນນີ້ລະເສົານີ້ ຄົນດິນຊາຍທາງຫຼັງ. ໂອ້ ເພິ່ນໃຫ້ແຕ່ເຫິງແລ້ວ ແຕ່ກະໄດ້ປີລະ. ດິນຊາຍອັນນີ້. ໂດຍ. ໂອ້ ປະຫຼາຍປີແລ້ວ ມັນຈົນເຈື່ອນໄປເບິດແລ້ວເນາະ. ໂດຍ. ເພິ່ນໃຫ້ຕະກີ້ພຸ້ນ ແຕ່ເພິ່ນຖອດເດີນຫັ້ນ. ຂົນມາໃສ່ບາດນີ້ເຕັມເນາະ. ໂດຍ. ງາມເດ້ບາດນີ້ພີ່ນ້ອງ ພໍດີ ພໍດີເນາະ. ເພິ່ນເທພື້ນພຽງນີ້ປຶບ ແລ້ວກໍຂຶ້ນເຮືອນໃຫຍ່ປັບຫັ້ນເນາະ. ປ່ອງຢ້ຽມນີ້ສະຫຼຸບແລ້ວຈັກປ່ອງນີ້ພໍ່? ຫ້າປ່ອງ. ໜຶ່ງ ສອງ ສາມ ສີ່ ຫ້າ. ເອົາ ອັນໂຕນີ້ໄດ້ສະ ເຮືອນໃຜສະນີ້? ໂຕນັ້ນມັນບໍ່ງາມ ໂຕນັ້ນບໍ່ງາມ ແລ້ວສົ່ງຄືນ. ອໍ ສົ່ງປ່ຽນເພິ່ນ. ໂດຍ. ຄິດວ່າ ຫ້ວຍ ເອົາມາຫຍັງຫຼາຍແທ້ນີ້ຫວາ ຄືເຮືອນແລ້ວແລ້ວຫວາ. ມັນບໍ່ງາມເນາະ ມັນແຕກເນາະ. ມັນບ້ຽວ ແຕ່ວ່າ ມັນແຕກ ມັນບ້ຽວ ມັນອັນນັ້ນ ພີ່ນ້ອງເອີຍ ເພິ່ນກໍເລີຍປ່ຽນໃໝ່ເນາະ. ໂອ້ ພີ່ນ້ອງເອີຍ ນ້ຳໃນໃຊ້ໄດ້ສະບາຍບາດນີ້ເນາະ ອາບນ້ຳອາບທ່າບໍ່ຕ້ອງຍ່າງໄປພຸ້ນອີກ ພີ່ນ້ອງເອີຍເນາະ. ເພິ່ນມາເຮັດອີກຈັກມື້ສອງມື້ນີ້ກໍຫຸ້ມແລ້ວນີ້ ພີ່ນ້ອງເອີຍ. ໄດ້ຂຶ້ນເຮືອນໃໝ່ນ້ອງແຕງຈິງແລ້ວຈັກມື້ນີ້ເນາະ. ພີ່ນ້ອງເອີຍ ຝົນບໍ່ໄດ້ຮົ່ວບໍ່ພໍ່? ຊ່າງເພິ່ນ ໂອ້ ເຮືອນເກົ່າຢູ່ບໍ່ໄດ້ ໂດດມາໃສ່ເຮືອນນີ້ແຫຼະ. ວານນີ້ກົບມາພີ້ໝົດ. ໂອ້ ເຮືອນຫຼັງນັ້ນປຽກໝົດເລີຍ ຝົນຕົກມື້ວານນີ້ເນາະ. ໂດຍ ຝົນພະມາທາງນີ້ ໝົດເລີຍ ຝາເຮືອນ. ເອົາໄວ້ເປັນເຮືອນ ເອົາເປັນຂີ້ຕະຟືນຕະໄຟກໍແລ້ວກັນ ຕົວນັ້ນ ພີ່ນ້ອງເອີຍເນາະ. ໄດ້ເຮືອນຫຼັງນີ້ແລ້ວກໍຢູ່ເປັນຂີ້ຕະໄຟຕົວນັ້ນ ພີ່ນ້ອງເອີຍ. ຖ້າເພິ່ນບໍ່ຊ່ອຍກະຊາດນີ້ບໍ່ໄດ້ເນາະ. ໂອ້ ຊາດນີ້ຢ່າວ່າໄປ ຊາດນີ້ຄືຊິບໍ່ໄດ້ລະ ຍອມລະ. ເພິ່ນບໍ່ຊ່ອຍລະ. ພີ່ນ້ອງເອີຍເນາະ ເອົາ ກະດີອົກດີໃຈນຳ ພີ່ນ້ອງເອີຍ ທາງບ່າວຈັນກໍໄດ້ເນາະ ຂໍສະແດງຄວາມດີໃຈນຳ. ເລາະເບິ່ງກ່ອນ ພີ່ນ້ອງເອີຍເນາະ ທາງເຮືອນນ້ອງໃຈດີເພິ່ນກໍເອົາເສົາມາແລ້ວເນາະ. ໂດຍ. ໂອ້ ເບິ່ງ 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 ພີ່ນ້ອງເອີຍ ເລາະເບິ່ງທາງຫຼັງບ້ານເພິ່ນກ່ອນ. ອັນນີ້ດິນຊາຍເນາະ ກອງບັກໃຫຍ່ ພີ່ນ້ອງເອີຍ ເພິ່ນເອົາມາແບບມາບາດດຽວໂລດເນາະ. ອີ ທາງນີ້ ອັນນີ້ເປັນເຮືອນຂອງລາວ ພີ່ນ້ອງ ເຮືອນໝ່ອງລາວຢູ່ລາວເຊົາເນາະ ກະຝົນຮົ່ວຊ້ຳວ່າຊັ້ນເນາະ. ກະເປັນນ້ອງໃຈດີ ພີ່ນ້ອງເອີຍ ທີ່ວ່າມາແລງກວ່າເພື່ອນໆເນາະ ທາງນີ້ ນ້ອງອັນແຕງຈິງເນາະ. ສະພາບບ້ານເຮືອນຊານມາກ່ອນເດີ ພີ່ນ້ອງເອີຍເນາະ. ໂອ້ ທະລຸປຸອອກມາທາງນີ້ເນາະ ເປັນດິນແດນຕິດກັນກັບນ້ອງໃຈດີເພິ່ນ ພີ່ນ້ອງເອີຍເນາະ. ອັນນີ້ກໍສະອາດສະອ້າງດີ ທາງນີ້ກໍໄດ້ເນາະ. ໂອ້ ເສົາເພິ່ນມາແລ້ວເນາະ. ທາງນ້ອງໆໄປທາງໃດກໍອັນອ້າຍ? ຈັກເຂົາພຸ້ນກໍໄປໂຮງງານ. ໂອ້ ໄປຫຼິ້ນຢູ່ໂຮງງານພຸ້ນເນາະ. ສະບາຍດີ ສະບາຍດີເນາະ. ສະບາຍດີ ເປັນໄດ້ເສົາມາລຽບຮ້ອຍແລ້ວ. ແມ່ນແລ້ວ. ໂອ້ ພີ່ນ້ອງເອີຍເນາະ ຈັກຕົ້ນ ຈັກຕົ້ນຫັ້ນ ເບິ່ງຢູ່ ພີ່ນ້ອງເອີຍເນາະ. ເກົ້າຕົ້ນບໍ່? ອໍ ໂທ້ ເສົາງາມອີ່ຫຼີນີ້ພີ່ນ້ອງເນາະ. ນີ້ ໂອ້ ເສົາ 4 ແມັດພີ່ນ້ອງເອີຍເນາະ. ຮຽບຮ້ອຍທາງນີ້. ໂທ້ ໂອ້ຍ ເສົາງາມດີນີ້ພີ່ນ້ອງເອີຍເນາະ. ເສົາໄດ້ແບບອີ່ຫຼີ. ໂອ້ ເສົາໜ້າ 18 ເນາະພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າຕົ້ນເນາະ. ຫຼັງບັກໃຫຍ່ຢູ່ນີ້ກໍໄດ້ພີ່ນ້ອງເອີຍເນາະ. ເຫັນຖາມທາງທີມງານເພິ່ນບອກມາວ່າເນາະ ຊິເຮັດຮູບຊົງຄືເຮືອນນ້ອງບຸດສະບາວ່າຊັ້ນພີ່ນ້ອງເອີຍ. ເຮືອນນ້ອງມາຍນ້ອງທາຍເນາະ. ດຽວຊິເອົາຮູບຂຶ້ນໃຫ້ເບິ່ງພີ່ນ້ອງເອີຍເນາະ ວ່າຊິ ຄຳວ່າຂະໜາດນັ້ນນີ້ປະເມີນມູນລະຄ່າໄດ້ຢູ່ ທາງບ່າວຈັນເຄີຍຮັບຜິດຊອບມາພີ່ນ້ອງເນາະ ກໍປະມານແສນປາຍ 130,000 ບາດເນາະ ອາດຈະໄດ້ ແຕ່ເມື່ອກ່ອນນະພີ່ນ້ອງເອີຍເນາະ. ຈັກບໍ່ຮູ້ວ່າຕອນນີ້ຊ່າງເພິ່ນຊິເອົາເທົ່າໃດເນາະ. ກະສະເພາະຄ່າໄມ້ນີ້ກະຕົກຢູ່ 21 ລ້ານ 22 ລ້ານເນາະ ສະເພາະຄ່າໄມ້ນະ. ແລ້ວກະຄ່າຊ່າງກະຕີໄປ 21 22 ລ້ານ 40 ລ້ານກວ່າລ້ານແລ້ວເນາະ. ຄ່າອຸປະກອນເນາະ ບານປະຕູເນາະ ວົງກົບ ພີ່ນ້ອງເອີຍ. ເນາະ ກະເປັນອີກໜຶ່ງຄອບຄົວທາງນີ້ກໍໄດ້ພີ່ນ້ອງເອີຍເນາະ ທີ່ກຳລັງລະດົມກັນເຮັດຢູ່ໃນຕອນນີ້ພີ່ນ້ອງເອີຍ. ກະໃກ້ແລ້ວວ່າຊັ້ນຊະເນາະ ໃກ້ເຫັນຄວາມຈິງແລ້ວ. ອັນນີ້ກະດິນຍັງບໍ່ຄ່ອຍພຽງປານໃດເນາະ ພີ່ນ້ອງເອີຍ ຍັງອັນນັ້ນຢູ່ ຕ້ອງໄດ້ປັບໝ່ອງນີ້ອີກ ດິນໝ່ອງນີ້ມັນຍັງບໍ່ຄ່ອຍພຽງ. ປັບລະດັບໜ້າດິນໃໝ່. ກະ ໂອ້ ພີ່ນ້ອງເອີຍເນາະ ບ້ານໄມ້ ບ້ານອັນນີ້ກະງາມຄືກັນເນາະ ງາມແໜ້ນໜາ ຫຼັງບັກໃຫຍ່ເລີຍແຫຼະພີ່ນ້ອງເອີຍເນາະ. ເກົ້າຕົ້ນທີ່ພວກເຮົາເຄີຍເຮັດມານີ້ນະ ກະຖືວ່າຫຼັງບັກໃຫຍ່ຢູ່ນີ້ ທາງເຂົ້າຢູ່ນີ້ເລີຍເນາະ. ແລ່ນເຂົ້າ ພີ່ນ້ອງເອີຍເນາະ ເປັນມາພ້ອມກັນເລີຍພີ່ນ້ອງເອີຍເນາະ. ແຕ່ງຈິງມາກ່ອນເນາະ ນ້ອງກອງມີມາທີສອງ ກະນ້ອງໃຈດີມາທີສາມເນາະ. ນ້ອງລ້ຽງຍັງບໍ່ຄ່ອຍມີອີ່ຫຍັງເນາະ ພີ່ນ້ອງເນາະ. ຫຼາຍຄົນຢູ່ວ່າຊັ້ນເນາະ ຖາມມາຢູ່ວ່າຊັ້ນ ນ້ອງລ້ຽງຄືບໍ່ໄດ້ວ່າຊັ້ນ ພີ່ນ້ອງເອີຍ. ຊິວ່າແນວໃດເນາະ ພີ່ນ້ອງເນາະ ກະເປັນຄ່ອຍໄປວ່າຊັ້ນຊະ ພີ່ນ້ອງເອີຍ. ເນາະ ສຳລັບບ້ານນ້ອງແຕງຈິງເພິ່ນ ນ້ອງໃຈດີເພິ່ນກະອາດຈະຍັງຂາດງົບປະມານອີກຫຼາຍຢູ່ ພີ່ນ້ອງເອີຍເນາະ ເພາະວ່າຫາກະໄດ້ແຕ່ເສົາເນາະ ຍັງຄ່າໄມ້ຄ່າຕອກອີກເນາະ ພີ່ນ້ອງເອີຍ ຄ່າຊົງຄ່າສ້າງ ແລະ ຄ່າອຸປະກອນ ໂອ້ຍ ຍັງບໍ່ທັນໄດ້ ຫາກະອອກເບ້ຍ ຫາກະອອກເບ້ຍ ພີ່ນ້ອງເອີຍເນາະ ຫາກະອອກເບ້ຍ ຫາກະອອກງອກ ວ່າຊັ້ນຊະ. ໄປຕະຫຼາດ ໄປຕະຫຼາດກ່ອນ. ໄປສ້ອມບໍ່? ສາກທຳຢູ່ຊາຍແດນ. ໂອ້ ໄປຂໍສາກນຳເພິ່ນ. ແມ່ນ. ເຮືອນລະອັນ ເຮືອນລະ ເພິ່ນຂົນເຂົ້າໃນເບິດອັນນີ້ເນາະ ພີ່ນ້ອງເນາະ ຈີ ຈັກຊິພໍບໍ່ພໍ ລຸ້ນກັນ ຄືຊິພໍຢູ່. ໃນ ໃນຖົມດິນເດ້. ຕ້ອງໄດ້ຍ້າຍເຂົ້າມາພີ້. ເອີງເຕີງຢູ່ພີ່ນ້ອງ ບ້ານຂອງນ້ອງໃຈດີເພິ່ນ ແຕງຈິງເນາະ. ໂອ້ຍ ລົງກັນຕະຫຼອດພີ່ນ້ອງເອີຍ ນ້ອງໃຈດີກັບແຕງຈິງ ລົງກັນຕະຫຼອດເລີຍ. ງາມແຫຼະພີ່ນ້ອງເນາະ ມັນໜາ ເພາະວ່າເປັນດິນຈີ່ ໜາຄັກພີ່ນ້ອງເອີຍ. ໂຕ ງາມຫຼາຍ ງາມຫຼາຍເນາະ. ປີທາງນີ້ ທາງອັນເຮືອນແມ່ນ້ອງອັນວ່າໃຈດີ ເພິ່ນກຳລັງອັນຈູດຟືນດັງໄຟຢູ່ ຄວັນກຸກກຸກກົວຢູ່ ພີ່ນ້ອງເອີຍ. ປາດໂທ້ ເຮັດເຮືອນຕ່ຳກໍດີຢ່າງເນາະ ໂດດຂຶ້ນໂດດລົງ ພີ່ນ້ອງເອີຍ. ກຳລັງຊິໜຶ້ງເຂົ້າບໍ່? ໂດຍ. ສະບາຍດີ ສະບາຍດີເດີເນາະ. ໂອ້ຍ ນ້ອງໆເພິ່ນໄປທາງໃດນີ້ເອື້ອຍ? ຢ້ານ ຈັກໄປໃສຈະດີ ຢ້ານມັນໄປຫາກະປອມພຸ້ນ. ຫາກະປອມ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຫາກະປອມກໍເປັນ ແຕ່ຜູ້ສາວນ້ອຍເພິ່ນ ກະປອມກໍລຸງເຮີມເຊົ້ານີ້. ເນາະ ບໍ່ມີໝ່ອງຈູດໄຟເນາະ ລາວກໍຈູດຢູ່ໝ່ອງນີ້ຄືເກົ່າ. ຍາມຝົນນີ້ກໍລຳບາກຢູ່ເດ້ພີ່ນ້ອງເອີຍເນາະ. ກ່ອນເມື່ອວານນີ້ລຳບາກອີ່ຫຼີໜຶ້ງເຂົ້າ. ຫັ້ນ ພີ່ນ້ອງເອີຍເນາະ ມັນຕ້ອງ ນີ້ມັນຕ້ອງເກາະອອກມາອີກໜ້ອຍໜຶ່ງເນາະ. ກຳລັງຊິໄດ້ອັນເຮືອນໃໝ່ເດ້ເນາະ. ໂດຍ. ໄດ້ເຮືອນໃໝ່ກະເຮັດກິນຢູ່ນີ້. ອັນນີ້ເປັນເຮືອນຄົວເນາະ. ພີ່ນ້ອງເອີຍ ພໍດີເດີນີ້ ພໍດີໂລດເດີນີ້ ພີ່ນ້ອງ ພໍດີກັບເຮືອນເລີຍ ພໍດີເໝາະໂລດ. ໃຫ້ເຂົາປັບດິນນີ້ ເຂົາໄດ້ 2 ລ້ານ ບໍ່ແມ່ນນູນຫຼາຍເນາະ. ໂອ້ ຊ່າງຊິແພງແທ້ເນາະ ແພງໂພດ 2 ລ້ານ ແພງເນາະ. ບໍ່ແມ່ນຄືເຮັດນູນຢູ່ພຸ້ນ. ເຮືອນນ້ອງກອງມີອັນ 4 ລ້ານ 5 ລ້ານກໍພໍເຮັດຢູ່ອັນນັ້ນເນາະ ມັນຫຼາຍ. ອັນນີ້ໃຊ້ມັນພໍດີແລ້ວເດ້ນີ້ ມັນຢາກໄດ້ແລ້ວ. ນີ້ມັນທ່ຽງແລ້ວ. ໃຫ້ມັນກວາດຊື່ໆ ມີແຕ່ກວາດອັນນັ້ນລົງໄປທາງໝ່ອງນັ້ນຊື່ໆເນາະ ກໍໄດ້ແລ້ວຫັ້ນ. ແຕ່ເຮົາບໍ່ເຮັດກໍຍັງໄດ້ນະ ບໍ່ນັ້ນກໍຍັງໄດ້ແລ້ວ. ລ້ານໜຶ່ງພໍເນາະ. ໃຫ້ລົດໃຫຍ່ເພິ່ນບໍ່ມາພອດນະ? ໂອ້ ເຂົາມາເບິ່ງ 2 ລ້ານເຮັດໄດ້. ໂອ້ຍ ມັນເອົາໄຖໃສ່ໜ້ອຍດຽວໜຶ່ງ ແພງໂພດເນາະ. ໃຫ້ມັນກວາດຊື່ໆ ທ່ຽງໆ ບ່ອນນີ້ນີ້. ຈະຖົມບ່ອນນີ້. ແລ້ວຖົມຕົວນີ້ໃຫ້ມັນພຽງຫັ້ນເນາະ ມາໃຫ້ມັນພຽງກັນໝົດມານີ້ ໜ້ອຍດຽວໜຶ່ງ. ປະມານລ້ານໜຶ່ງກໍພໍເຮັດຢູ່ ຄຳວ່າລ້ານໜຶ່ງ ແຕ່ລ້ານໜຶ່ງກໍຍັງວ່ານັ້ນແພງລະ ຄືວ່າແລ້ວ ຄືມື້ນີ້ພີ່ນ້ອງເອີຍ ມັນລົດ ແຕ່ລະນ້ຳມັນມັນແພງເນາະ. ເພາະວ່າແຕ່ນ້ຳມັນມັນແຫຼະ. ອັນເດີ່ນນ້ອງກອງມີເພິ່ນ ມັນເຈີນບໍ່ນະ? ໂດຍ. ປາດໂທ້ ນ້ຳມັນລົງມາແຕ່ພຸ້ນເນາະ ມັນກໍເລີຍເຊາະລົງມາພີ່ນ້ອງເອີຍ. ໂອ້ ຄັນເຮົາບໍ່ເຮັດທາງນ້ຳໄປທາງອື່ນນີ້ ໝຸ່ນແທ້ໆ ໄດ້ເຮືອນເລີນນະ. ຖືກສາຍໄຟກະ 2 ລ້ານ 5. ໂອ້ ເສຍໃຫ້ເພິ່ນນະ. ປາດໂທ້ 2 ລ້ານ 5 ພຸ້ນ. ມັນໄດ້ 8 ລ້ານ. ອໍ ໂທ້ ກູກໍປັບດິນນີ້ລ້ານໜຶ່ງ. ກູກໍໃຫ້ເຂົາຊ່ອຍ. ກູກໍປັບດິນແລ້ວກໍບໍ່ໄດ້ທຳປານກັນ ເສຍ. ໂອ້ ໄດ້ເສຍເງິນຊັ້ນເນາະ ພີ່ນ້ອງເນາະ. ເພາະວ່າຖືກຂອງເພິ່ນເດ້ເນາະ ສາຍເພິ່ນຂາດພີ່ນ້ອງເອີຍ. ໄດ້ເສຍ 2 ລ້ານ 5 ພຸ້ນເນາະ. ໂອ້ ລະມັດລະວັງເດີສະບາດນີ້ພີ່ນ້ອງເອີຍ. ໄດ້ 8 ລ້ານ. ເຂົາຍຶດລົດທອດເຂົາ. ອໍ ຍຶດ ນັ້ນກະຂະໝັ້ງຄືກັນ. ເນາະ ພີ່ນ້ອງເນາະ ມັນຢູ່ໃນເຂດໃກ້ເສົາໄຟ ທາງເຈົ້ານີ້ຄືກັນນີ້ ແຕ່ວ່າຊິ ນ້ຳປະປານີ້ເນາະ ລະວັງເດີນີ້. ເພິ່ນໃຫ້ເຂົາກວດ ເຂົາກວດຊື່ໆ ບໍ່ໃຫ້ເຂົາເຮັດລຸກດອກ. ໂອ້ຍ ລະວັງໄດ໋ພີ່ນ້ອງເອີຍເນາະ ເປັນໂທດເພິ່ນອີກໄດ໋. ໃຫ້ເຂົາເຮັດພຽງຄົນດຽວນີ້ ຊື່ກວດຊື່ ບໍ່ໃຫ້ເຂົາເຮັດດອກລົດ. ນະ ໄຖພໍໃຫ້ມັນປັບໃຫ້ມັນພຽງຊື່ໆນີ້ ໄດ້ແລ້ວ ບໍ່ຕ້ອງປັບຫຼາຍດອກ. ປັບຫຼາຍຢ້ານນ້ຳປະປາອີກ. ແມ່ນແລ້ວພີ່ນ້ອງເອີຍເນາະ. ແລ້ວສາຍເຄເບິນເພິ່ນຂາດໄປມື້ກ່ອນນັ້ນເນາະ. ເອົາ ມີແຕ່ລຸ້ນກັນເດີພີ່ນ້ອງເນາະ. ນ້ອງອີ່ຫຍັງນະ? ໝາກຫວດ ໝາກຫວດ ໝາກຫວດ. ຍັງຂາດຫຼາຍຢູ່ພີ່ນ້ອງເອີຍເນາະ. ງົບໃນການເຮັດເຮືອນນ້ອງເຈດີເພິ່ນເນາະ ຍັງຫາກໍໄດ້ແຕ່ເສົາພີ່ນ້ອງເອີຍ ຍັງຄ່າເຫຼັກ ຄ່າໄມ້ ຄ່າເບີເນາະ ຄ່າຊ່າງ ໂອ້ ຍັງຫຼາຍຢູ່ພີ່ນ້ອງເອີຍ. ທາງບ່າວລີເພິ່ນທາງນັ້ນເນາະ ພີ່ນ້ອງເນາະ. ໃສ ໄດ້ຫຍັງມາ ໄດ້ຫຍັງມາ ຫາຍໄປທາງໃດພີ່ນ້ອງເອີຍ? ນ້ອງແຕງຈິງເພິ່ນໄດ້ອີ່ຫຍັງມາ? ໝາກຫຍັງອັນນີ້? ໝາກຫວດ ໝາກຫວດ. ເຈົ້າເອີ້ນໝາກຫຍັງ? ຈາຈ້າງ. ຈາຈ້າງ. ໂດຍ. ໂອ້ ສະບາຍດີອີ່ຫຼ້າ. ສະບາຍດີ. ເນາະ ພີ່ນ້ອງເນາະ ບໍ່ໄດ້ສຳພາດເພິ່ນແຕ່ດົນເດ້ນີ້ ພີ່ນ້ອງເອີຍ. ມື້ວານນີ້ກໍມາ ບໍ່ໄດ້ມາມື້ວານນີ້ ມາແຕ່ມື້ກ່ອນເນາະ. ໄປເອົາມາແຕ່ໃສລູກນີ້? ເອົາຢູ່ໂຮງງານ. ໂອ້ ພີ່ນ້ອງເນາະ ກິນນີ້ເດີ. ເອົາລີ ພີ່ນ້ອງເອີຍເນາະ. ເອົາລີເພິ່ນມາເນາະ ເພິ່ນມາມື້ຄືນນີ້ ມື້ວານນີ້. ກິນລອງເບິ່ງ. ຫວານບໍ່? ບໍ່ໄດ້ເບິ່ງ. ໝາກອັນ ຫວດ. ໝາກອະງຸ່ນ. ໝາກຫວດ. ແມ່ນໝາກອະງຸ່ນ. ເອົາ ບໍ່ແມ່ນບໍ່? ໝາກຫວດ. ໝາກອະງຸ່ນລາວ. ບໍ່ແມ່ນ ຢູ່ໃນປ່ານີ້ ຂອງປ່າເດ້ນີ້ນະ. ແຊບຢູ່ເດ້ພີ່ນ້ອງເອີຍ ຫວານຢູ່ ແຕ່ວ່າສົບປາກແດ່ເນາະ ສົບແຫຼະ. ເອົາກັບນ້ອງໃຈດີ ນ້ອງລ້ຽງ. ສາມຄົນ ສາມຄົນກໍຂຶ້ນກົກດຽວນັ້ນແຫຼະ. ເປັນຈັ່ງໃດ? ອ່ະ ລະວັງເດີເນາະ ຂຶ້ນຕົ້ນໄມ້ຕົ້ນຕອກ. ບໍ່ໄດ້ຫວານ. ຂ້ອຍວ່າມັນແຊບເລີຍ. ພໍກິນຢູ່ເນາະ. ຂ້ອຍວ່າແຊບເລີຍ. ທຳມະດາຢູ່ພີ່ນ້ອງເອີຍ. ຊ່າງບໍ່ມາມື້ນີ້ເນາະ ສະມ້ອຍ. ມື້ອື່ນກໍລາພັກ ມື້ຮືລະມາ. ວັນທີ 22 ມາ. ພີ່ນ້ອງ ລາວເຮັດເຮືອນເຂົາຢູ່ສະໂປນກັບຢູ່ຊາຍແດນ ແລ້ວເຂົາຂຶ້ນເຮືອນມາແລ້ວເຂົາເຊີນລາວ. ແມ່ນເນາະ ງານຫຼາຍໄດ໋ ຊ່າງເພິ່ນກໍໄດ້ ພີ່ນ້ອງເອີຍ. ອັນບໍ່ໄດ້ຫາແນວຢູ່ແນວກິນໃຫ້ເພິ່ນບໍ່? ເພິ່ນກິນເອງເພິ່ນບໍ່? ບໍ່ ເພິ່ນກິນເພິ່ນເອງ. ໂອ້ ເຂົ້ານ້ຳກໍເພິ່ນເອງ. ສະບາຍເນາະ. ໂດຍ ບໍ່ໄດ້ຍໍເຂົ້າຍໍນ້ຳ. ມີແຕ່ເອົານ້ຳ ຊື້ນ້ຳສະອາດໃຫ້ເພິ່ນນັ້ນແຫຼະ. ຊື້ນ້ຳກໍຈ່າຍໃຫ້ຊື້ເອງ. ຊື້ໃຫ້ເພິ່ນນີ້ແຫຼະ ນ້ຳຈິດນ້ຳໃຈເດ້ພີ່ນ້ອງເອີຍ. ແຕ່ວ່າເຮືອນມັນຢາກວຽວໆເນາະ ເພາະວ່າເປັນແຕ່ແລກພຸ້ນເນາະ. ໂດຍ. ເສົາມັນເປັນນ້ຳເສົາມັນ ຢາກວຽວໜ້ອຍໜຶ່ງ ແຕ່ກໍງາມຢູ່ເນາະ. ຊິເອົາສີຫຍັງ ເພິ່ນມີສີໃຫ້ພ້ອມບໍ່? ແມ່ນ ໄປພ້ອມຂຶ້ນຢູ່ເລີຍເນາະ. ສີກະໂລມີໝົດ. ໂອ້ ແຕ່ບໍ່ມີ ກະໂລນະ ອາຈານເລືອກເປັນສີຂາວ. ຂ້າງໃນເປັນສີຂາວນີ້ນະ. ຂ້າງນອກຍັງບໍ່ຮູ້ວ່າສີຫຍັງ. ໂອ້ ສີນີ້ຍັງບໍ່ທັນໄດ້ເລືອກເນາະ. ຍັງມີໝົດ ແຕ່ວ່າບໍ່ມີແຕ່ເພດານ. ບໍ່ໄດ້ໃຊ້ໃຫ້. ເພດານນີ້ບໍ່ມີເນາະ. ໂດຍ. ພີ່ນ້ອງເອີຍ ໂອ້ຍ ນັ້ນກະ ແຕ່ນີ້ກໍພໍຢູ່ລະ ເນາະ. ໂດຍ. ຕຽມ ສ່ຳນີ້ກໍດີໃຈລະ ດີກວ່າເຮືອນເກົ່າຫັ້ນແຫຼະ. ເສົາທາງນອກນີ້ເພິ່ນກໍແຕ່ງໃຫ້ບໍ່? ແຕ່ງໃຫ້ໝົດ. ສົມລາຄາຢູ່ຊະພີ່ນ້ອງເອີຍເນາະ 130 ລ້ານ 130 ລ້ານ ກໍບໍ່ແມ່ນຖືກໆເດ້ພີ່ນ້ອງເອີຍເນາະ. ຈາກຂອງເພິ່ນໝົດ ກໍມີໄຟຟ້າໃຫ້ ສອງ ເທົ່າໃດກໍດຽວນີ້ 130 ລ້ານ ກໍຕົກເປັນເງິນບາດກໍ 300,000 ປາຍເພິ່ນບໍ່ຈັກເນາະ. ໂດຍ. 200,000 ປາຍ. ເອົ້າ ລະບ່າວເອົາອັນດຽວນີ້ພໍແລ້ວ. ເອົາອີກ ຢ້ານມັນຖືກອັນນັ້ນ ຖືກລົດ. ພີ່ນ້ອງເອີຍ ຖ້າຕ້ອນຮັບບ່າວລີເດີ ແຕ່ຖ້າຕ້ອນຮັບບ່າວລີເດີ. ຄືບໍ່ເອົານີ້ ໄປແລ້ວ ຢ່າ ມັນສົບແດດ ແນ່ ມັນກໍເສື້ອຊົງເສື້ອເຈົ້ານະ ມັນ ລີນນະ ດຳໝົດລີນນະ ໄປເບິດແລ້ວ. ລະວັງເດີ ຂີ່ລົດຂີ່ລາງເດີ. ດຽວອັນ ເຊົ້ານີ້ເຂົາລົມບໍ່ນີ້? ສອງຜູ້ ສອນຜູ້ຍິງຄົນເຖົ້າ. ຕົກລົງຈັກເຂົາຊົນກັນບໍ່ຮູ້ ເຫັນແຕ່ເພິ່ນນອນອາກລາກຢູ່ໃນທາງ. ໄປກັນ ໄປກັນ. ເອົ້າ ຊັ້ນນະ ບ່າວຊິມາດິນນຳໃໝ່ເດີ ມື້ອື່ນເດີ. ມື້ນີ້ໄປທາງອື່ນກ່ອນເນາະ. ໂດຍ ໄປປ້າກ່ອນ ໄປປ້າກ່ອນ. ເອີຍ ພີ່ນ້ອງເອີຍ ສາວເພິ່ນແຕ່ລະຄົນ ໂອ້ ທາງອັນແມ່ນ້ອງແຕງ ອັນໃຈດີເພິ່ນທາງນັ້ນ. ມາແບກຫົວໄປຊ່ວງນັ້ນ. ບັງເດີລົດເດີລູກເອີຍ. ຖືທັງພີ້ເນາະ ເຮັດຫຍັງເດ້ແມ່? ເຮັດໃຫ້ລົດຂຶ້ນໄດ້ບໍ່? ໂອ້ ມັນໜຽວ ບໍ່ກ້າຂຶ້ນດອກອັນນີ້ເນາະ. ໂດຍ ຝົນຕົກໃສ່ບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ໝຸ່ນເບິດ ອັນນ້ຳມັນໄຫຼເນາະ ໄຫຼເຊາະ ເຈື່ອນ ພີ່ນ້ອງ ມັນເຈື່ອນ. ມັນຈະຕ້ອງປີສອງປີພຸ້ນແຫຼະ ມັນຈັ່ງຊິແໜ້ນ. ອັນນີ້ມັນຄັ້ງແລກເດ້. ໂອ້ໂທ້ ລົດຂຶ້ນບໍ່ໄດ້ດອກ ອັນນີ້ລົດມັນຕິດຕີນມັນ ພີ່ນ້ອງເອີຍ. ໄດ້ເສຍເງິນໃຫ້ເພິ່ນຕິແມ່? ໄດ້ເສຍເງິນໃຫ້ເພິ່ນບໍ່? ອັນວ່າສາຍໄຟເພິ່ນນີ້ 3 ລ້ານ. ໂອ້ ເນາະ ເຈົ້າຂໍ 2 ລ້ານ 5. ເປັນໂທດເພິ່ນຍ້ອນເນາະ. ໂດຍ ໄດ້ເສຍເງິນຍ້ອນ ພີ່ນ້ອງເອີຍ. ອ້າຍ ລະມັດລະວັງຫັ້ນແຫຼະ ບາດນີ້ເຮັດຫຍັງກະ ໄດ້ 8 ລ້ານ. ໂອ້ ເພິ່ນຢາກໄດ້ 8 ລ້ານພຸ້ນ ອັນວ່າເຮັດສາຍໄຟເພິ່ນຂາດເນາະ. ໂດຍ ນີ້ໄດ້ ເຮົາກະຜິດໄດ້ ຍອມໄດ້ເນາະແມ່ເນາະ. ໂອ້ ບໍ່ມີກະເຄາະຂອດໃສ່ແລ້ວ ພີ່ນ້ອງເອີຍ. ເພາະວ່າເອົາລົງເລິກໂພດເດ້ ໄຖລົງຫຼາຍໂພດແລ້ວ ມັນຖືກສາຍໄຟ ສາຍເຄເບິນເພິ່ນ ພີ່ນ້ອງ ມື້ນະ ເປັນໂທດເນາະ. ກະເອົາ ຟາດເຄາະໄປ ພີ່ນ້ອງເອີຍ. ນີ້ ຖ້າມັນແຫ້ງເອງມັນ ດຽວເຮົາຢຽບລົດ ອັນເອົາຂຶ້ນໄປ ມັນກະແໜ້ນເອງແຫຼະ. ໂອ້ ມັນເຈື່ອນ ພີ່ນ້ອງເອີຍ ເຫັນບໍ່? ເນາະ ໝຸ່ນເບິດ. ມັນເປັນທາງນ້ຳເດ້ລົງມາເນາະ ນ້ຳພູໄຫຼໂຮມລົງມານີ້ ພີ່ນ້ອງເອີຍເນາະ. ດິນບັດຍັງບໍ່ທັນແຂງເນາະ ຖືກຊັດດ້ວຍນ້ຳແຮງມື້ນັ້ນເນາະ ໄປເບິດເລີຍ ພີ່ນ້ອງເອີຍ. ຈະຫາກົກກ້ວຍແລ້ວປູກໃສ່ແມ່ ຫາຕົ້ນກ້ວຍປູກໃສ່ນີ້ ມັນຈັ່ງຈັບເດ້ ມັນຈັ່ງບໍ່ເຈື່ອນ. ຊັ້ນນີ້ເຈື່ອນໄປເບິດນີ້. ເອົາຕົ້ນກ້ວຍປູກໃສ່ ມັນຈັ່ງຈັບ. ໂທ້ ເອົາ ພີ່ນ້ອງເອີຍເນາະ ກະມາອັບເດດການຄືບໜ້າເນາະ ເຮືອນຊານບ້ານຊ່ອງແຕ່ລະຄູ່ແຕ່ລະຄົນ ພີ່ນ້ອງເອີຍເນາະ ກະໄດ້ແຕກຕ່າງກັນໄປ ສັນຊາແລ້ວແຕ່ບຸນວາສະໜາເນາະ ພີ່ນ້ອງເນາະ. ເອົາ ລຸ້ນກັນ ພີ່ນ້ອງເອີຍ ເມື່ອມັນແລ້ວແລ້ວຊິເປັນຈັ່ງໃດເນາະ ກະຕິດຕາມເບິ່ງນຳພວກເຮົາຕື່ມໆອີກ ພີ່ນ້ອງເອີຍເນາະ. ສຳລັບຄອບຄົວບ້ານກາດັບ ພີ່ນ້ອງເອີຍເນາະ. ໂອ້ຍ ເອົາ ສຳລັບຄລິບນີ້ທາງບ່າວຈັນຂໍໂຕກ່ອນ. ສະບາຍດີ ສະຫວັດດີເດີ ເດີ.